ການສົ່ງເສີມກະສິກຳອິນຊີ. ຜັກທີ່ວ່າງາມ ບໍ່ໄດ້ໝາຍຄວາມວ່າດີສະເໝີໄປ. ເບື້ອງຫຼັງຄວາມສວຍງາມນັ້ນ ອາດມີສານພິດທີ່ຕົກຄ້າງຈາກການໃຊ້ສານເຄມີ. ມາທຳຄວາມເຂົ້າໃຈຄວາມແຕກຕ່າງລະຫວ່າງກະສິກຳທີ່ໃຊ້ສານເຄມີ ແລະ ກະສິກຳອິນຊີໄປພ້ອມໆກັນ. ກະສິກຳທີ່ໃຊ້ສານເຄມີ ແມ່ນຂະບວນການຜະລິດທີ່ໃຊ້ເວລາສັ້ນ, ສາມາດສ້າງຜົນຜະລິດງາມ, ສາມາດປູກໄດ້ເກືອບທຸກພື້ນທີ່ ແລະ ຫຼາຍລະດູການ. ສິ່ງເຫຼົ່ານີ້ເຮັດໃຫ້ຊາວກະສິກອນຫັນມານິຍົມເຮັດກະສິກຳທີ່ໃຊ້ສານເຄມີ. ກະສິກຳທີ່ນຳໃຊ້ສານເຄມີ ເຖິງວ່າຈະມີຂະບວນການໃນການປ້ອງກັນ ແລະ ປະຕິບັດຕາມມາດຕະຖານທີ່ກຳນົດໄວ້, ແຕ່ວ່າໄລຍະຍາວກໍຍັງຈະເຮັດໃຫ້ດິນເສື່ອມສະພາບ ແລະ ແຂງກະດ້າງ, ທຳລາຍລະບົບນິເວດ ແລະ ສິ່ງທີ່ມີຊີວິດຂະໜາດນ້ອຍ. ນອກຈາກນີ້, ສານເຄມີທີ່ນຳໃຊ້ຍັງສາມາດໄຫຼສູ່ແຫຼ່ງນ້ຳ, ເຮັດໃຫ້ນ້ຳເປື້ອນ ແລະ ທຳລາຍສິ່ງທີ່ມີຊີວິດໃນນ້ຳ. ຊາວກະສິກອນເອງກໍມີຄວາມສ່ຽງໂດຍກົງຈາກການສຳຜັດກັບສານເຄມີ ແລະ ຜູ້ບໍລິໂພກກໍອາດໄດ້ຮັບສານພິດທີ່ຕົກຄ້າງຈາກການກິນອາຫານ. ດັ່ງນັ້ນ, ທາງເລືອກທີ່ດີກວ່າກໍຄືການຜະລິດກະສິກຳອິນຊີ ທີ່ນຳໃຊ້ປັດໄຈການຜະລິດ, ເຕັກນິກ ແລະ ພູມປັນຍາທ້ອງຖິ່ນ ທີ່ຊ່ວຍຮັກສາຄວາມອຸດົມສົມບູນຂອງດິນ, ລະບົບນິເວດວິທະຍາ ແລະ ສຸຂະພາບຂອງຄົນ ແລະ ສັດ. ພືດຜົນທີ່ໄດ້ອາດບໍ່ສູງ ແລະ ສວຍງາມເທົ່າກະສິກຳເຄມີ, ເວລາທີ່ໃຊ້ກໍຫຼາຍກວ່າ, ແຕ່ພືດເຫຼົ່ານັ້ນມີລົດຊາດດີ ແລະ ປອດໄພຕໍ່ຜູ້ບໍລິໂພກ, ເຮັດໃຫ້ເປັນທີ່ຕ້ອງການຂອງຕະຫຼາດ. ນອກຈາກນີ້, ກະສິກຳອິນຊີຍັງຊ່ວຍຟື້ນຟູໃຫ້ດິນກັບຄືນມາມີຊີວິດ, ຮັກສາຄວາມສະອາດຂອງແຫຼ່ງນ້ຳ ແລະ ສົ່ງເສີມຄວາມສົມດຸນຂອງລະບົບນິເວດ ແລະ ທີ່ສຳຄັນ, ມັນຮັບປະກັນຄວາມປອດໄພຂອງຜູ້ປູກ. ການເລືອກລະຫວ່າງກະສິກຳເຄມີ ແລະ ກະສິກຳອິນຊີ ບໍ່ແມ່ນພຽງແຕ່ເລືອກວິທີການປູກເທົ່ານັ້ນ, ແຕ່ມັນຄືການເລືອກອະນາຄົດ, ອະນາຄົດຂອງສຸຂະພາບພວກເຮົາ ແລະ ອະນາຄົດຂອງສິ່ງແວດລ້ອມທີ່ພວກເຮົາອາໄສຢູ່. ແລ້ວທ່ານເດ ຈະເລືອກແບບໃດ?